ໂອ້ ສະບາຍດີທຸກທ່ານເນາະ ສະບາຍດີຕອນແລງທຸກຄົນ. ມື້ນີ້ເປັນແລງຂອງມື້ວັນທີ 28 ບໍ່ເນາະ ປະມານນີ້ແຫຼະ. ມື້ນີ້ເຮົາໂດນຕຳຫຼວດຢູ່ຕໍ່ໜ້າປ້ອມ ທາງອອກວັດໄຕ. ໂອ້ ເສຍເງິນ 250,000 ມັນປ່ຽນໄຟອຳນາດເນາະ ເຮົາລະຟ້າວເດ້. ເຮົາລ່ວງມາ ຂໍນຳກໍບໍ່ໄດ້. ໂອ້ ຂໍນຳວ່າເທື່ອໃໝ່ເຮົາຊິນັ້ນ ບໍ່ໄດ້ ໃໝຢ່າງດຽວ ຊິເອົາໃບສັ່ງອີກໃຫ້ເຮົາ. ໂອ້ ໂດນເສຍເລີຍ ໂດນເສຍໃບສັ່ງ ໄດ້ຮັບໃບສັ່ງ. ທຳມະດາເຮົາຂໍກໍໄດ້ເນາະ ສາມເທື່ອ ຄັນວ່າເຮົາບໍ່ຟັງແທ້ໆ ຈຶ່ງປັບໃໝ ບໍ່ວ່າເດ້. ບໍ່ມີເງິນກິນເຂົ້າແລ້ວບັດນີ້ເຮົາ ຂໍກໍບໍ່ໄດ້. ມື້ນີ້ເຮົາເຮັດວຽກມື້ໜຶ່ງ 250,000 ໄດ້ມື້ໜຶ່ງ 200,000 ເສຍໄປ 250,000 ແລ້ວ. ມື້ນີ້ເຮັດວຽກຟຣີໝົດມື້ເລີຍ ບໍ່ໄດ້ເງິນເລີຍທຸກຄົນເອີຍ. ໂດນຕຳຫຼວດ ເຮັດຜິດເທື່ອດຽວ ຂໍກໍບໍ່ໄດ້. ໂອ້ຍ ເຮົາທ່ຽວຢູ່ນີ້ ໂອ້ ຫຼາຍປີແລ້ວ 5-6 ປີແລ້ວ. ແຕ່ບັດນີ້ປ່ຽນບ່ອນເຮັດວຽກເນາະ ເປັນລົດແປກເດ້ ເຂົາເຈົ້າບໍ່ຮູ້ເດ້. ແລ້ວທີ່ເຮົາຂັບລົດຄັນນັ້ນ ມັນເປັນແວ່ນນະ ໂຕນັ້ນມັນເປັນແວ່ນແບບໃສຮະ ແຕ່ໂຕນີ້ມັນເປັນແບບ ມັນມືດແລ້ວບໍ່ ເຂົາເຈົ້າເລີຍລັດເຮົາ ລັດແລ້ວເຮົາລະວ່າຂໍໄດ້ ຂໍໄດ້ບໍ່ອ້າຍ? ບໍ່ໄດ້. ໂອ້ ບໍ່ເປັນຫຍັງ ເພິ່ນບໍ່ໃຫ້ກໍບໍ່ໃຫ້ ຂໍດ້າມເທື່ອກໍບໍ່ໃຫ້. ມີປ້ຳຢູ່ບົນໜ້າວັດໄຕອອກໄປ. ໂດນຕຳຫຼວດໄປ ເສຍເງິນໄປແລ້ວມື້ນີ້. ຕອນນີ້ປະມານ 15 ໂມງ. ປັບໃໝ່ ຜິດເທື່ອດຽວ ຂໍກໍບໍ່ໄດ້ ບໍ່ມີນະໂຍບາຍເລີຍ ປັບໃໝຢ່າງດຽວ. ໄມ່ມີເງິນກິນເຂົ້າແລ້ວທຸກຄົນເອີຍ ວັນນີ້. ເຮົາອອກຫັ້ນມາແລ້ວ ມັນປ່ຽນໄຟຂຽວໃສ່ນັ້ນ ທຳມະດາກໍແມ່ນວ່າຈອດ ແຕ່ເຮົາຟ້າວໜ້ອຍໜຶ່ງ ໃຈຮ້ອນໜ້ອຍໜຶ່ງ ຄິດວ່າເພິ່ນຊິໃຫ້ອະໄພ ແຕ່ວ່າໂດນໄປເຕັມໆ. ໂຕນີ້ສ່ວນຫຼາຍເຂົາເຈົ້າໄປມັນວິດໆ ວິດໆ ຫຼາຍໆຄັນ ຫຼາຍຄົນມາໜ້າຈະຮູ້ເນາະ ວ່າເປັນຈັ່ງໃດ ບາງເທື່ອບາງຄົນ ແຕ່ເຮົາບໍ່ຟ້າວເດ້ກໍບໍ່ເປັນຫຍັງ ເຮົາຟ້າວເດ້ ບາງເທື່ອມັນກໍຟ້າວເນາະ ບາງເທື່ອເຮົາຟ້າວເຮົາກໍຕ້ອງໄດ້ໄປ ສົມມາພາຄວນຫັ້ນແຫຼະ. ເຮົາກໍຮູ້ຢູ່ກົດລະບຽບການສັນຈອນເນາະ ມີໃບຂັບຂີ່ຂ້າງໃນ ແຕ່ຂໍວ່າກໍບໍ່ໃຫ້. ເປັນຫຍັງລາວ ໃຫ້ລາວ ໃຫ້ລາວ ບໍ່ເວົ້າຫຍັງດອກ ໃຫ້ເພິ່ນປັບໃໝໄປ. ນີ້ເຮົາຮອດສະໜາມບິນມາຮອບອີກ. ເຮົາທ່ຽວທຸກມື້ຢູ່ນີ້ ມື້ໜຶ່ງບໍ່ຮູ້ວ່າຈັກທ່ຽວ. ເຮົາເຮັດວຽກກ່ຽວກັບການບໍລິການນີ້ ໃຈຮ້ອນ. ບາງຄົນບາງທ່ານລອງກໍຂັບເບິ່ງ ບາງເທື່ອກໍໄປເປັນອັນນັ້ນເລື່ອງນີ້ເນາະ. ເອົາ ປະມານນີ້ທຸກຄົນເດ້ ໃຫ້ທຸກທ່ານທີ່ຮັບຊົມຄລິບຂອງເຮົາເນາະ ໄປພົບກັນໃໝ່ໃນຄລິບວິດີໂອຖັດໄປທຸກຄົນ. ຄລິບວິດີໂອນີ້ຂໍຈົບໄວ້ພຽງສ່ຳ.